ເຈົ້າ. ສະບາຍດີທ່ານຜູ້ຊົມ, ມື້ນີ້ທາງທີມງານອອນລາຍໜັງສືພິມວຽງຈັນໃໝ່ ວຽງຈັນທຸລະກິດສັງຄົມຂອງພວກເຮົາ ໄດ້ນຳພາທ່ານຜູ້ຊົມມາຕິດຕາມພາບບັນຍາກາດຂອງກອງປະຊຸມໃຫຍ່ຂອງຜູ້ແທນອົງຄະນະພັກເມືອງສັງທອງ ຄັ້ງທີ 6 ທີ່ວ່າຈັດຂຶ້ນລະຫວ່າງວັນທີ 20 ຫາ 21. ກອງປະຊຸມດັ່ງກ່າວນີ້ ນອກຈາກຈະມີຄວາມສຳຄັນຫຼາຍຢ່າງໃນການດຳເນີນກອງປະຊຸມແລ້ວ, ກໍມີບັນດາຫ້າງຮ້ານໂອດອບ ສິນຄ້າຜະລິດຕະພັນຕ່າງໆພາຍໃນເມືອງ ເພິ່ນໄດ້ມາຮ່ວມວາງສະແດງ ແລະ ບັນດາຄວາມຮູ້ສຶກຕ່າງໆຂອງຜູ້ທີ່ໄດ້ເຂົ້າຮ່ວມວາງສະແດງໃນຄັ້ງນີ້ນີ້ ມີຄວາມຮູ້ສຶກຄືແນວໃດ? ພວກເຮົາໄປຕິດຕາມຟັງນຳກັນ. ເຈົ້າ ສະບາຍດີ. ຢາກໃຫ້ທ່ານແນະນຳຕົວເອງ ມາຈາກພາກສ່ວນໃດເຈົ້າ? ເຈົ້າ ສະບາຍດີ. ຂ້າພະເຈົ້າແມ່ນກຸ່ມຫັດຖະກຳໄມ້ປ້ອງເມືອງສັງທອງ ມາຈາກຢູ່ເມືອງສັງທອງເລີຍ. ເຈົ້າ ມີຄວາມຮູ້ສຶກແນວໃດທີ່ວ່າທາງພັກລັດຖະບານເພິ່ນໃຫ້ການສົ່ງເສີມໃຫ້ເຮົາມາວາງຜະລິດຕະພັນຂອງພວກເຮົາຢູ່ງານກອງປະຊຸມມື້ນີ້? ເຈົ້າ ຂ້າພະເຈົ້າກໍດີໃຈເນາະ ໃຫ້ເພິ່ນ ດີໃຈຫຼາຍທີ່ວ່າເພິ່ນໃຫ້ໄດ້ເອົາສິນຄ້າເຮົາມາວາງສະແດງໃຫ້ມວນຊົນຮູ້ ແລ້ວກໍຜະລິດຕະພັນຂອງເຮົາເຮັດດ້ວຍໄມ້ປ້ອງ ເຮັດດ້ວຍກຸ່ມຊາວບ້ານ. ຜະລິດຕະພັນທີ່ເຮົາເອົາມາວາງສະແດງມື້ນີ້ມີຫຼາຍບໍ່? ປະມານເທົ່າໃດ? ເຈົ້າ ມື້ນີ້ກະມີຫຼາກຫຼາຍຢູ່ ເປັນຕິບເຂົ້າ ເປັນຮວດເຂົ້າ ເປັນກະຕ່າ ເປັນກະບຸງ ເປັນກະເປົາ ເປັນນີ້ລະ. ເຈົ້າ ແລ້ວມີຫຍັງຢາກເຊີນຊວນຜູ້ຊົມໃຊ້ຜະລິດຕະພັນຂອງພວກເຮົານີ້ ມາຮ່ວມຊື້ຮ່ວມຊົມຂອງພວກເຮົານີ້ແນວໃດແດ່ນີ້? ເຈົ້າ ອັນນີ້ກໍຈະຝາກເຖິງພໍ່ແມ່ປະຊາຊົນທີ່ຄົນລາວເຮົາເນາະ ຢູ່ໃກ້ຢູ່ໄກຊາບກັນວ່າ ຜະລິດຕະພັນຂອງຄົນລາວເຮົານີ້ ໃຫ້ມາຊົມໃຊ້ ຖ້າວ່າລາວມາຊື້ລາວລະເງິນກໍບໍ່ອອກໄປຕ່າງປະເທດ ມາຕົກຢູ່ເມືອງລາວເຮົາໝົດ. ເຈົ້າ ສະບາຍດີ. ມາຈາກພາກສ່ວນໃດເນາະ? ໂອ້ ເຮົານີ້ເປັນສິນຄ້າໂອດອບ ບ້ານຊຽງແລທ່າເນາະເຈົ້າ. ຄັນຖ້າວ່າສົນໃຈຢາກຊື້ຜະລິດຕະພັນເຮົາເນາະ ຕິດຕໍ່ໄດ້ຢູ່ສາຂາທີ່ໄອເຕັກ ນະຄອນຫຼວງວຽງຈັນເຈົ້າ. ມື້ນີ້ມາວາງສະແດງນີ້ ນຳເອົາຜະລິດຕະພັນໃດມາແດ່ນີ້? ໂອ້ ກໍມີຜ້າສິ້ນ ແລ້ວກໍມີຜ້າບ່ຽງ ນີ້ແຫຼະ ໂອດອບເຮົານະ ມີສິ້ນ ມີຜ້າແພບ່ຽງເນາະ. ຜ້າບ່ຽງຕົວໃດ ຍົກໃຫ້ເພິ່ນເບິ່ງແດ່ເນາະ. ຜ້າບ່ຽງ ອັນນີ້ເນາະ ມີຜ້າບ່ຽງງາມໆນີ້ເດີ. ແລ້ວມີສິ້ນ ຜະລິດຕະພັນຂອງພວກເຮົາ ໂດຍສະເພາະສິ້ນຊຽງແລ. ໂດຍສະເພາະສິ້ນຊຽງແລເນາະ ນີ້ເດ້ ອັນນີ້ສິ້ນຝ້າຍເນາະ. ຖ້າສົນໃຈກໍໄປຊື້ຢູ່ທີ່ສາຂາໄອເຕັກກໍໄດ້ເຈົ້າ. ສະເພາະມື້ນີ້ນີ້ມີຄວາມຮູ້ສຶກແນວໃດ ທີ່ວ່າທາງເພິ່ນໄດ້ໃຫ້ໂອກາດເຮົາມາວາງຜະລິດຕະພັນຂອງພວກເຮົາ? ກະດີໃຈທີ່ໄດ້ມາຮ່ວມເນາະ ມາຮ່ວມກອງປະຊຸມນຳເພິ່ນນີ້ນະ. ເຈົ້າ ສະບາຍດີເຈົ້າ. ມາຈາກພາກສ່ວນໃດເນາະເຈົ້າ? ນະຄອນຫຼວງອ້າຍ. ເຈົ້າ. ຂອງຖາມສິນຄ້າເມືອງຫວາ ຄືຂັນຄືໂອນີ້ແຫຼະແມ່ນຂອງເມືອງຫາດຊາຍຟອງ ໂອດອບຂອງເມືອງຫາດຊາຍຟອງ ຄືເສື້ອຝ້າຍນີ້ລະເມືອງສີນາກ ມາຈາກນະຄອນຫຼວງ. ເປັນພາກສ່ວນຂອງພະແນກອຸດສາຫະກຳ ໂດຍ ນະຄອນຫຼວງວຽງຈັນ. ໂດຍ ເຈົ້າ. ເປັນແນວໃດກ່ຽວກັບການສົ່ງເສີມຜະລິດຕະພັນໂອດອບຂອງແຕ່ລະບ້ານແຕ່ລະເມືອງເຮົານີ້? ໂອ້ ເຮົາກະຊົມເຊີຍທາງພາກລັດແຫຼະ ທາງການຄ້າແຫຼະ ຊິຊຸກຍູ້ມາງານກອງປະຊຸມນີ້ແຫຼະ ກະຢາກໃຫ້ໂຄສະນາສິນຄ້ານີ້ແຫຼະ ໃຫ້ຄົນຮັບຮູ້ສິນຄ້າໂອດອບແຕ່ລະເມືອງຫັ້ນແຫຼະ ໃຫ້ມັນເຊີນແຕ່ລະເມືອງເດ້ ເກົ້າຕົວເມືອງເດ້ອ້າຍ. ເຈົ້າ ຂອບໃຈຫຼາຍໆເຈົ້າ ຂອບໃຈຫຼາຍໆ. ສະບາຍດີເຈົ້າ ຂໍຢາກຮູ້ໄດ້ວ່າມາຈາກພາກສ່ວນໃດນີ້? ກຸ່ມສາມເພຍລາດ ກຸ່ມສາມເພຍລາດ. ກຸ່ມສາມເພຍລາດ ພວກເຮົາເອົາຜະລິດຕະພັນໃດໆນີ້ມາວາງສະ ນີ້ແມ່ນກັນຜະລິດຕະພັນທີ່ມາຈາກສວນ. ເຈົ້າ. ທຸກສິ່ງທີ່ເຮົາປູກເອງເນາະ ປອດສານເຄມີ. ເຈົ້າ. ເນາະ ແມ່ນຜະລິດຕະພັນຂອງຊາວອັນນັ້ນເພຍລາດເອງ. ເຈົ້າ. ມີຄວາມຮູ້ສຶກແນວໃດທີ່ທາງພັກ ແລະ ລັດຖະບານເພິ່ນໃຫ້ການສະໜັບສະໜູນ? ມີຄວາມພາກພູມໃຈຫຼາຍທີ່ສຸດເນາະ ທີ່ມີໂອກາດໄດ້ສະແດງອັນນັ້ນ ຄວາມສາມາດ ຫຼືວ່າທີ່ເຮົາໄດ້ບຸກບືນ ທີ່ໄດ້ຜະລິດຕະພັນມາສູ່ທ້ອງຕະຫຼາດແບບນີ້ເນາະ. ເຈົ້າ ຂໍໂທດນຳ ມາຈາກພາກສ່ວນໃດເນາະ? ກຸ່ມບ້ານຫ້ວຍຫຼ້າ. ກຸ່ມບ້ານ ບ້ານຫ້ວຍຫຼ້າ. ເຈົ້າ ເອົາ ມື້ນີ້ພວກເຮົາໄດ້ນຳຜະລິດຕະພັນໃດໆມາວາງສະແດງ? ມີແຕ່ສົ້ມປາ. ເຈົ້າ ວາງສະແດງແລ້ວກໍພ້ອມຂາຍພ້ອມບໍ່? ໂດຍ. ຂາຍຈັ່ງໃດເດນີ້? ພວງໜຶ່ງ 20 ພັນ. ເປັນຖົງຫຼືວ່າເປັນພວງ? ເປັນພວງ. ອໍ ພວງ 20. ໂຕນີ້ເຮົາ ຜະລິດຕະພັນໂຕນີ້ເຮົາເຮັດເອງ ຫຼືວ່າຮັບມາ? ໂດຍ ເຮັດເອງ. ມີຄວາມຮູ້ສຶກຈັ່ງໃດທີ່ວ່າທາງພັກ ແລະ ລັດຖະບານໃຫ້ການສະໜັບສະໜູນ? ດີໃຈ. ເຈົ້າ ເຮົາພູມໃຈຫຼາຍ ພັກລັດເພິ່ນໄດ້ຊຸກຍູ້ເນາະ ໃຫ້ປະຊາຊົນມີທີ່ເພື່ອມາວາງຂາຍ ຫາລາຍໄດ້. ນອກຈາກການວາງສະແດງຢູ່ຕາມກອງປະຊຸມແລ້ວນີ້ ມີອັນອື່ນໆບໍ່ທີ່ເພິ່ນໃຫ້ການສະໜັບສະໜູນພວກເຮົາໄປວາງສະແດງ? ຜ່ານຕະຫຼາດນັດ. ປະຈຳປີ ແລ້ວກໍມີງານຕ່າງໆ ກໍ ເຈົ້າ ຂໍໂທດນຳ ມາຈາກພາກສ່ວນໃດເນາະເຈົ້າ? ພາກສ່ວນເມືອງສັງທອງເຮົານີ້ເລີຍເຈົ້າ. ອັນເປັນຊື່ຮ້ານ ຫຼືວ່າຊື່ຟາມວ່າຈັ່ງໃດ? ເປັນຊື່ຟາມເຈົ້າ. ຟາມຄຳໄມ. ຟາມຄຳໄມ. ບ້ານທະນາຊ່າງຫີນ. ຜະລິດຕະພັນຂອງພວກເຮົາທີ່ມາວາງມີຄື ມີໄຂ່ເຈົ້າ. ມີ ຂາຍຈັ່ງໃດປັດຈຸບັນ? ປັດຈຸບັນຂາຍແຕະໜຶ່ງ 63 ລາຄາໜ້າຟາມເລີຍ ແລ້ວກໍກັບ 57 ມີສອງລາຄາເຈົ້າ. ພວກເຮົາມີສົ່ງ? ມີສົ່ງເຈົ້າ. ມີສົ່ງພາຍໃນເມືອງ ຫຼືວ່າຕ່າງເມືອງ? ພາຍໃນເມືອງ. ເຈົ້າ ມີຄວາມຮູ້ສຶກແນວໃດຕໍ່ກັບການໄດ້ເຂົ້າຮ່ວມກິດຈະກຳວາງສະແດງຄັ້ງນີ້? ໂອ້ ເຈົ້າ ກໍພາກພູມໃຈນຳພາກລັດເພິ່ນ ແລ້ວກໍແບບທີ່ວ່າຊຸກຍູ້ໃຫ້ປະຊາຊົນມີຢູ່ມີກິນ ມີກຳລັງແຮງສ້າງເຈົ້າ. ຂອບໃຈຫຼາຍໆເຈົ້າ. ເຈົ້າ ສະບາຍດີເຈົ້າ. ມາຈາກພາກສ່ວນໃດເຈົ້າ? ພາກສ່ວນຟາມພາຈະເລີນເຈົ້າ. ເຈົ້າ ມື້ນີ້ໄດ້ນຳຜະລິດຕະພັນໃດໆມາວາງ ເປັນເມລອນຍີ່ປຸ່ນກັບນ້ຳປັ່ນເມລອນຫວານໆ. ນອກຈາກນີ້ ງານເຮົານີ້ເຮັດຈັ່ງໃດແດ່ນີ້ ມື້ນີ້ມາຊ່ວຍສະໜັບສະໜູນກອງປະຊຸມ ໂດຍມາວາງສະແດງ ແລ້ວມາສະໜັບສະໜູນຢູ່ໜ້າກອງປະຊຸມ ເປັນອັນຜະລິດຕະພັນຈາກຟາມ ວາງໝາກໄມ້ໂຊ. ເຈົ້າ ມີຄວາມຮູ້ສຶກແນວໃດທີ່ວ່າທາງພັກ ແລະ ລັດຖະບານໃຫ້ການສະໜັບສະໜູນກ່ຽວກັບວຽກງານ ຫຼືວ່າກິດຈະກຳຂອງຟາມເຮົານີ້ ມີຄືແນວໃດ? ກໍດີໃຈນະ ເພິ່ນສະໜັບສະໜູນເປັນຂະແໜງກະສິກຳເຮົາເນາະ ເພິ່ນກໍລົງມາຕິດຕາມນຳແດ່ ຊຸກຍູ້ແດ່ ທາງຂັ້ນເມືອງ ການກະສິກຳ. ແລ້ວຜູ້ໃດສົນໃຈຢາກໄປຊົມຜະລິດຕະພັນເຮົານີ້ ໄປຊົມ ໄປຊື້ຢູ່ໃສແດ່? ຢູ່ຟາມພາຈະເລີນເນາະ ບ້ານອ່າງນ້ອຍ ເມືອງສັງທອງເນາະ ເຂົ້າໄປເປັນສະຖານທີ່ທ່ອງທ່ຽວ ເປັນຕິດພັນກັບການກະເສດ ເປັນຫ້ອງພັກ ໂດຍຣີສອດ. ແລ້ວມີຫຍັງຢາກຝາກເຖິງພໍ່ແມ່ປະຊາຊົນຜູ້ຢາກສົນໃຈ ຢາກຫຍັງກ່ຽວກັບມາຊື້ຜະລິດຕະພັນ? ໂດຍ ກໍຢາກໃຫ້ມາທ່ຽວເມືອງສັງທອງເຮົາເນາະ ມີຜະລິດຕະພັນເປັນໝາກເມລອນ ເປັນນ້ຳປັ່ນ ເປັນກາເຟສົດຢູ່ຮ້ານຟາມພາຈະເລີນເຮົາເນາະ. ເຊີນມາ ໂດຍ ເຊີນມາທ່ຽວມາຊົມໄດ້. ເຈົ້າ ຂອບໃຈຫຼາຍໆເຈົ້າ. ເຈົ້າ ສະບາຍດີເຈົ້າ. ຂໍໂທດນະ ມາຈາກພາກສ່ວນໃດເນາະ? ມາຈາກໂຮງຂ້າສັດບ້ານເພຍລາດ ເມືອງສັງທອງ. ສະເພາະມື້ນີ້ພວກເຮົາໄດ້ເອົາຜະລິດຕະພັນໃດໆມາວາງສະແດງ? ມີຊີ້ນແຫ້ງ ໜັງເຄັມ ແລ້ວກະຊີ້ນສົດ. ລາຄາແຕ່ລະຢ່າງ? ກະ ຊີ້ນແຫ້ງ ທຳມະດາ ຊີ້ນແຫ້ງມີຖົງໜຶ່ງ 130,000 ກີບ ໜັງເຄັມຖົງລະ 100,000 ກີບ. ແລ້ວກະມີຜະລິດຕະພັນພາຍໃນຂອງເຮົາອີກຈຳນວນໜຶ່ງເນາະ. ໂດຍ ມີຄວາມຮູ້ສຶກໃດໆທີ່ວ່າທາງພັກ ແລະ ລັດເພິ່ນໄດ້ໃຫ້ການສົ່ງເສີມໃຫ້ເຮົາມາວາງສະແດງນີ້? ກະດີໃຈເນາະທີ່ເພິ່ນເຊີນມາ ກະເປັນຕາງໜ້າໃຫ້ເມືອງບໍ ຊີ້ນະ. ປົກກະຕິເຮົາກະໄດ້ເຂົ້າຮ່ວມກິດຈະກຳແບບຊີ້ຕະຫຼອດບໍ? ແມ່ນໆ ໄດ້ເຂົ້າຕະຫຼອດ ເພາະວ່າມີບຸນກອງເຂົ້າ ບຸນຫຍັງເພິ່ນກະເຊີນ. ເຈົ້າ ເອົາ ຂອບໃຈຫຼາຍໆເຈົ້າ ຂອບໃຈ. ຮ້ອຍຈອກ ຊິບໍ່ກາຍນະ ໜ້າຈະ. ແລະ ນັ້ນກໍແມ່ນບັນດາຄວາມຮູ້ສຶກຂອງຜູ້ທີ່ເຂົ້າຮ່ວມວາງຜະລິດຕະພັນ ຫຼືວ່ານຳຜະລິດຕະພັນມາວາງສະແດງໃນງານກອງປະຊຸມຂອງເມືອງສັງທອງພວກເຮົາ. ເຊິ່ງການນຳສະເໜີຜະລິດຕະພັນ ແລະ ການເອົາສິນຄ້າມາວາງສະແດງນັ້ນ ນອກຈາກຈະເປັນການສົ່ງເສີມວຽກເຮັດງານທຳ ແລ້ວກໍຍັງເປັນການສົ່ງເສີມໃຫ້ພໍ່ແມ່ປະຊາຊົນໄດ້ມີທ່າແຮງໃນການຜະລິດ ແລະ ຜະລິດຕະພັນ ເປັນການສົ່ງເສີມຜະລິດຕະພັນພາຍໃນ ສິນຄ້າພາຍໃນປະເທດ ແລະ ສິນຄ້າຂອງຄົນລາວເຮົາ ເພື່ອຄົນລາວເຮົາຈະໄດ້ຊົມໃຊ້ສິນຄ້າລາວ ເງິນລາວຈະບໍ່ໄດ້ຮົ່ວໄຫຼອອກໄປທາງໃດ. ສ່ວນວ່າໂອກາດຕໍ່ໄປ ພວກເຮົາຈະໄດ້ມີການນຳສະເໜີຫົວຂໍ້ ຫຼືວ່າເລື່ອງລາວໃດຕ່າງໆນັ້ນ ພວກເຮົາໄປຕິດຕາມຊົມໃນໂອກາດຕໍ່ໄປ.